ທັກທາຍສະບາຍດີເນາະ FC ເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຄນຄົນຫາກິນຄືເກົ່າເນາະທຸກຄົນ. ເພາະວ່າມື້ນີ້ບ່າວເຄນເອງກໍຈະມາຫວ່ານກ້ານະ ເພາະວ່າກ້າບ່າວເຄນເອງມັນກະຈະບໍ່ພໍນະທຸກຄົນ. ບ່າວເຄນເອງຈະມາຫວ່ານເພີ່ມອີກຕາໜຶ່ງນະທຸກຄົນ, ຈັກຕາໜຶ່ງຈັກສອງຕາແຫຼະ ເພາະວ່າເຂົາ ຢ່າງເບື້ອງນີ້ເຮົາກໍຕ້ອງສົ່ງອອກໄປເບື້ອງນີ້. ເບິ່ງຊິກວດເດ້. ອຸ້ຍ ດຽວໆ ແມ່ນຍົກຫາງລົດນີ້. ບໍ່ ບໍ່ ຍໍຂານເອົາໄມ້ໃສ່. ເອົາທາງໄປທາງເຈົ້າຫຼາຍໆ ໄປອີກ. ເອີ ໃຫ້ມັນຍາວໄປເບື້ອງນັ້ນ ໄປອີກ. ອໍ ຊິຍ່າງເບື້ອງນີ້ເດ້. ເສື້ອນີ້ຄືສັ້ນ. ໂອ້ ມາ ໂອ້ ຕົວນີ້ມັນຫວານ. ຢ່າປາກ ຢ່າປາກ ເອົາ ເອົາທີດຽວ. ມັນມາຊິໄດ້ອັດຄລິບຈັ່ງຊີ້. 10 ເທື່ອກໍໄດ້. ບໍ່ປາໂທລະສັບ. ໂອ້ຍ ໄປຊິແລ້ວຮອດແລ້ວ ຈະປາກເດ້ ຈະປາກໃຫຍ່ເຈົ້າ ພຸ້ນໄປເລີຍ. ກວ່າຈະແລ້ວທຸກຄົນເອີຍ ແດດກໍແດດເດ້. ໂອ້ຍ ບັດນີ້ທີ່ນາມັນກໍບໍ່ຢາກຫາບປານໃດເນາະ ກໍບ່າວເຄນເອງກໍຈະກວດດົນແດ່ເນາະ ວ່າຊັ້ນ. ຄັນມັນສະເໝີລຽບກັນກໍ ຊິບໍ່ຍາກປານໃດດອກເນາະທຸກຄົນ. ອັນນີ້ມັນຢາກເປັນຮູບເປັນນູນນະ ກໍມັນ ຫຼັງຈາກເຊົາມີແຮງເນາະ ຈັກໜ້ອຍແລ້ວກະດຽວບ່າວເຄນຈະພາມາເບິ່ງທີ່ບ່າວເຄນຄາດໄວ້ ແລະ ກຽມຫວ່ານເນາະ ກະຖ້າໃຫ້ເພິ່ນກ້າມສາກ່ອນເນາະ ບ່າວເຄນຈັ່ງຊິຄ່ອຍຫວ່ານມັນ ເພາະຊັ້ນມິດເຂົ້າເພິ່ນຈະຈົມລົງພື້ນດິນນະ ຖ້າວ່າເຮົາມອບແລ້ວ ແລ້ວປະມານນີ້ເນາະທຸກຄົນ ທີ່ບ່າວເຄນໄດ້ຄາດ ແລ້ວກະມອບອີກທີໜຶ່ງເນາະ ກະຊິໄດ້ຢູ່ປະມານນີ້ແຫຼະທຸກຄົນ. ລໍເພິ່ນຢ່າງດຽວເນາະ ຖ້າເພິ່ນກ້າມແລ້ວ ຊິແດດອ່ອນໆ ບ່າວເຄນຈັ່ງຊິຄ່ອຍລົງມາຫວ່ານອີກເທື່ອໜຶ່ງເນາະທຸກຄົນ. ກະບ່າວເຄນໂຕຫວ່ານຊຸດກ່ອນເນາະ ມັນກະຈະຫ່າງແດ່ຈັກໜ້ອຍທຸກຄົນ ກໍບ່າວເຄນຈະຫວ່ານເພີ່ມອີກເນາະ ຢ້ານເພິ່ນບໍ່ພໍເນາະ. ບ່າວເຄນຫວ່ານມື້ນີ້ກະຊິໄດ້ຢູ່ປະມານສອບໜຶ່ງນີ້ແຫຼະທຸກຄົນ ກະຍັງຊິລົງອີກຢູ່ນະທຸກຄົນ ເພາະວ່າ ບ່າວເຄນຍັງຊິເອົາລົງອີກຢູ່ເນາະ ກະລວມແລ້ວຊິປະມານສາມສອບນີ້ແຫຼະທຸກຄົນ ທີ່ເຂົາປູກ ທີ່ບ່າວເຄນໄດ້ຈົ່ງໄວ້ແຕ່ລະປີເນາະ ສະເພາະໜ້າທົ່ງນີ້ເນາະ. ອີກທົ່ງໜຶ່ງບ່າວເຄນຈະຫວ່ານເອົາເນາະ ທົ່ງທີ່ບ່າວເຄນໄດ້ຕັດລົງໄປ ຕອນນີ້ບ່າວເຄນເອງກະຈະຂຶ້ນເມືອພັກທ່ຽງກ່ອນເນາະທຸກຄົນ ເພາະວ່າຊ່ວງນີ້ມັນກະແດດແຮງເນາະ ປະມານ 12 ໂມງໜ້າຈະໄດ້ນະ. ຕອນບ່າຍໆພຸ້ນແຫຼະ ບ່າວເຄນຈັ່ງຊິໄດ້ລົງມາຈອບເບິ່ງອີກເທື່ອ ແລ້ວກະຖ້າວ່າເພິ່ນພໍຫວ່ານ ບ່າວເຄນກະຈະຫວ່ານເລີຍເນາະ. ເພາະວ່າຕອນນີ້ບ່າວເຄນເອງກະລໍຖ້າໃຫ້ດິນເພິ່ນກ້າມ ໃຫ້ເພິ່ນອັນນັ້ນກ່ອນເນາະ ບ່າວເຄນຈັ່ງຈະຄ່ອຍຫວ່ານມິດເຂົ້າລົງໄປອີກ. ຕອນນີ້ກະຮ້ອນຫຼາຍເນາະ ບ່າວເຄນກະຈະຂໍໂຕໄປຫາອາບນ້ຳອາບໃນກ່ອນເນາະທຸກຄົນ ຫາກິນເຂົ້າກິນນ້ຳເນາະ. ຈັກວ່າເພິ່ນຊິໄດ້ຫຍັງສູ່ກິນເນາະ ທາງແມ່ບ້ານເພິ່ນກໍດີ. ແດດຂະໜາດພີ່ນ້ອງເອີຍ. ນີ້ ໂຕນີ້ຕາໜຶ່ງຫວ່ານແລ້ວແລ້ວເນາະ ຢູ່ເທິງອີກຕາໜຶ່ງເນາະ ບ່າວເຄນຍັງບໍ່ທັນຫວ່ານຢູ່ ເພິ່ງຄາດແລ້ວ. ຕອນນີ້ບ່າວເຄນກໍຈະເອົາປຸຍມາໃສ່ກາໂຕທີ່ມັນຂຽວແລ້ວເນາະທຸກຄົນ ເພາະວ່າອ້ອຍມັນຂຶ້ນເທື່ອໜ້ອຍເນາະ ຢ້ານມັນຫຼັງແດດກໍວ່າໄດ້ເນາະ ຊ້ຳເຮົາໄດ້ດຳເນາະ. ນ້ຳຟ້ານ້ຳຝົນເນາະ ສະໄໝບ່າວເຄນຍັງນ້ອຍ ແຕ່ຄາວເຮັດຫຍັງບໍ່ເປັນເນາະ ມີແຕ່ພໍ່ກັບແມ່ເຮັດສູ່ກິນເນາະແຕ່ກີ້. ບໍ່ມາຕົກລູກຕົກເມຍໄດ້ເຮັດເອງທຸກຢ່າງເລີຍທຸກຄົນເອີຍ. ບໍ່ ປັນກໍຈຳເປັນເຮັດເນາະ. ເອົາອີກແລ້ວ ເຫັດບ່າວເຄນອີກແລ້ວທຸກຄົນເອີຍ. ກຳລັງວ່າຈະລົງຫວ່ານກ້າ ຊິມາວ່າມືດຟ້າມືດຝົນມາອີກແລ້ວນີ້. ອໍ ໂທ້ ບາດທີນີ້ປະໂຫຍດລົງນີ້ໄດ໋ຫື ກ້າບ່າວເຄນສອງຕາເນາະ ເພາະຢ້ານມົນປະທັບໝໍ້ຄົນເອີຍ. ຕາຍ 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 ໃສ່ກ້າແລ້ວເນາະ ກະບ່າວເຄນກໍຈະມາຫວ່ານກ້າກັນຕໍ່ອີກເນາະ. ຄືວ່າບໍ່ຍາກດອກ ກ້າຕາດຽວໜຶ່ງນີ້ ທີ່ວ່າຍາກຄືວ່າໄຖກັບຂາດແຄ່ນັ້ນແຫຼະ ທີ່ບ່າວເຄນແຂະແຮງທີ່ສຸດ. ຂີ້ຟ້າຕັ້ງງູ ຮ້ອນແດດຮ້ອນຄຶ້ມຢູ່ທຸກຄົນເອີຍ. ຈັກຫຼາຍນຳຟ້ານຳຝົນເນາະ ຄິດຈັ່ງໜຶ່ງກໍຢ້ານກ້າໂຮມກັບປານນັ້ນ ບ່າວເຄນກະເນາະ. ເປັນຈັ່ງໃດກະບ່າວເຄນກະຈະຫວ່ານເລີຍນະທຸກຄົນມື້ນີ້ ເພາະວ່າບ່າວເຄນຫວ່ານແລ້ວ ບ່າວເຄນອາດຈະໄປຂຶ້ນເມືອນາໂຕນັ້ນເນາະທຸກຄົນ ນາທີ່ບ່າວເຄນຫວ່ານໄວ້ ກະບໍ່ທັນລະຂຶ້ນໄປຈອບເທື່ອເນາະ. ບາງທີກະຖ້າມັນຍາວເລີຍ ບ່າວເຄນເອງກະຈະຄຸມຫຍ້າເລີຍວ່າຊັ້ນຊະເນາະ ຫຼັງຈາກຫວ່ານກ້າໂຕນີ້. ໂອ້ຍ ພັກຜ່ອນສັກພັກເນາະ ນ້ຳກໍຈະລົດລົງໄດ້ທີ່ແລ້ວທຸກຄົນ. ເຮົາກໍຈະມາຫວ່ານເລ່ນລົງໄປເລື້ອຍໆເນາະ ເພາະວ່າທາງນີ້ມັນຈະເໜືອນ້ຳແດ່ຈັກໜ້ອຍເນາະທຸກຄົນ ໂຊນເບື້ອງນີ້. ຫວ່ານໄປແລ້ວກໍຈະປະມານເຄິ່ງໜຶ່ງ ຫຼືວ່າກາຍເຄິ່ງພຸ້ນລະທຸກຄົນ. ນີ້ກໍຈະປະມານນີ້ລະເນາະ ນີ້ ແຕ່ວ່າບ່າວເຄນຍັງຊິລາມອີກເທື່ອໜຶ່ງນະທຸກຄົນ. ໃຫ້ວ່າ ໃຫ້ເພິ່ນສະໝັ່ນສະເໝີເນາະ ໃຫ້ສະເໝີສະໝັ່ນນະ. ໂອ້ຍ ບ່າວເຄນກໍເວົ້າຖືກເວົ້າຜິດເນາະ. ເລື່ອງວ່າ ຖ້າຝົນຕົກມານະ ໂຮມຢູ່ເຈ້ຍດຽວກັນເບິດທຸກຄົນເລີຍມື້ແລງ. ລໍເບິ່ງອະ. ກາເປັນແລ້ວເປັນທີ່ຮຽບຮ້ອຍເນາະ ກະບໍ່ໄດ້ວ່າແຕ່ຫວ່ານກາດອກເນາະ ເສີມຄັນປະນ້ຳ ເພາະວ່າບ່າວເຄນເອງຢ້ານນ້ຳທະລັກເຂົ້າໃສ່ເຊາະກາທີ່ເຮົາຫວ່ານເນາະ ໃສ່ໄປບັກດົນເຕີບມັນເນາະ ຈົນເຫຍົາບ່າໄປແລ້ວທຸກຄົນ ມັນຮ້ອນເນາະ ເມື່ອຍກໍເມື່ອຍໄປຕິນີ້ ຝົນກໍພໍຝົນກໍມັນນັ້ນ ຖ້າວ່າບ່າວເຄນບໍ່ປານລັດ ມັນກໍຈະສອດຕາກາເຮົາເນາະ. ໂອ້ ຄັນຖ້າວ່າເຮົາບໍ່ປານລັດນີ້ ຖ້າມັນສອດນະທຸກຄົນ ແຮງໜັກກວ່າມັນໂຮມອີກນະ. ກາໂຮມຍັງພໍໄຫວເດ້ ໄຄກວ່າດິນຝັງເນາະທຸກຄົນ. ໄປ ບາດນີ້ເຮົາຂຶ້ນເມືອພັກຜ່ອນກັນເນາະ. ຕອນນີ້ເປັນເວລາຈັກໂມງແລ້ວເດ? ບ່າຍໂມງກວ່າໆເນາະ ເກືອບ 2 ໂມງ. ໂອ້ຍ ຕາຍ ຕາຍ ເມື່ອຍກໍເມື່ອຍ ຝົນກໍຊິຕົກບໍ່ຝົນ. ໂອ້ຍ ທີແລກວ່າບ່າວເຄນວ່າຈະຫວ່ານກາແລ້ວກໍຈະຂຶ້ນພັກຜ່ອນເນາະ ແຕ່ທີນີ້ຝົນໄດ້ຍ້ອຍລົງມາອີກ ບ່າວເຄນກໍໄປໄລ່ອັດນ້ຳເນາະ ແຕ່ລະປ່ອງທີ່ປ່ອຍແຕ່ພຸ້ນລະ. ທີນີ້ຢ້ານວ່າເພິ່ນເຊາະຕາກາເຮົາເນາະ ບ່ອນໃດມັນຕ່ຳ ບ່າວເຄນກໍຈະປານຂຶ້ນເລີຍ ກໍມັນຈະເມື່ອຍນະ. ຊັ້ນກໍບໍ່ເມື່ອຍປານນີ້ທຸກຄົນ. ໄປ ເມືອພັກຜ່ອນຢ່ອນອາລົມ ຈັ່ງວ່າກັນອີກເນາະ ມື້ຕໍ່ໄປເນາະ. ທີແລກໆ ບ່າວເຄນວ່າຈະສີດຫຍ້ານະທຸກຄົນ ພໍດີ ບັດນີ້ພໍຄຶ້ມຟ້າຄຶ້ມຝົນແດ່ເນາະ ຝົນກໍຕົກມາເລັກນ້ອຍ ກໍເລີຍບ່າວເຄນເລີຍວ່າຈະບໍ່ສີດນະມື້ນີ້ທຸກຄົນ ເພາະວ່າຖ້າເຮົາສີດກໍຢ້ານເພິ່ນບໍ່ເປັນຜົນກໍວ່າໄດ້ເນາະທຸກຄົນເນາະ. ເພາະວ່າບ່າວເຄນໄດ້ຖາມເພິ່ນທີ່ເຄີຍສີດມາແລ້ວເນາະ ເພິ່ນວ່າຝົນຕົກສີດມັນກະບໍ່ຢາກໄດ້ຜົນປານໃດເນາະ ເພິ່ນວ່າ ບໍ່ຄືແຕ່ວ່າໄດ້ຕົກຮຳ ຫຼືວ່າເຮົາໄດ້ປ່ອຍນ້ຳຖິ້ມກ່ອນ ໜ້າຈະດີກວ່າເນາະທຸກຄົນ. ບເຮົາບໍ່ສີດແຂ່ງຝົນນະ.